ສະບາຍດີເນາະ ພີ່ນ້ອງຊ່າງຊາວລາວໝົດທຸກຄົນເນາະ. ມື້ນີ້ເນາະ ຮ້ານສັກໂມບາຍອັນລັອກຈະມາແນະນຳວິທີການປົດລັອກຈີເມວເນາະ ວີໂວ ແອນດຣອຍ 2011 ເອົາ ແອນດຣອຍເວີຊັນ 11 ເນາະ ແລ້ວກະເປັນອັນລັອກແບບໃໝ່ລ່າສຸດເນາະ. ມາເບິ່ງນຳກັນເລີຍເນາະ. ຫຼັງຈາກທີ່ວ່າເຮົາປົດລັອກລະຫັດໜ້າຈໍຮຽບຮ້ອຍແລ້ວເນາະ ຈະຕິດຈີເມວເນາະ. ຈາກນັ້ນເນາະ ເຮົາເຂົ້າມາໜ້າເລືອກພາສາເນາະ ເຂົ້າໄປເບິ່ງນຳກັນເລີຍເນາະ. ເຊື່ອມຕໍ່ໄວຟາຍເນາະ. ລອງກົດເນັກໄປເບິ່ງເນາະ ວ່າໂປຣແກຣມມັນ ອັນນັ້ນ ວ່າເຄື່ອງມັນຍັງ ມັນຕິດຈີເມວເນາະ. ເຮົາຕ້ອງເບິ່ງເນາະ ວ່າເຄື່ອງມັນຕິດຈີເມວ. ເວລາມັນເຂົ້າມາ ມັນຈະມາໜ້ານີ້ເນາະ ໃຫ້ເຮົາກົດເນັກໄປເນາະ. ໃສ່ລະຫັດເນາະ ກົດເຂົ້າໄປໜ້າຕິດຈີເມວເນາະ. ນີ້ມັນບໍ່ມີໃຫ້ກົດເນັກເນາະ ມັນບໍ່ມີໃຫ້ກົດສະກິບ ຈະຕິດຢູ່ໜ້ານີ້ເນາະ. ຈາກນີ້ເນາະ ເຮົາມາເລີ່ມກົດນຳກັນເລີຍເນາະ. ມັນບໍ່ມີໃຫ້ກົດສະກິບເນາະ. ອັນນັ້ນເນາະ ໃຫ້ເຮົາກົດສະກິບເນາະ ເນັກສະກິບ ແລ້ວກະແອັກເຊັບເນາະ ເນັກເນາະ ແລ້ວກະເຂົ້າໄປທີ່ໃສ່ລະຫັດເນາະ ພາສເວີດເນາະ. ຈະບໍ່ໃຫ້ໃສ່ເນາະ ກົດສະກິບເນາະ. ກົດສະກິບອີກ ກົດສະກິບ Turn on Vivo File Message ເຮົາຈະກົດເຂົ້າບ່ອນນັ້ນເນາະ ເຂົ້າບ່ອນເຂົາໃຫ້ຕິກຖືກກ່ອນເນາະ. Copy web search ເນາະ ຈາກນັ້ນຕິກເຂົ້າ ແຊເນາະ. ເຂົ້າຈີເມວ ໃຊ້ຈີເມວເນາະ. ຕິກເຊີດເນາະ. ຈາກນັ້ນ ເມເຈີ ເລືອກຫາ Application and Privacy ເນາະ. ເຂົ້າມາ Play Store ເນາະ. System ເບິ່ງຕາມວິດີໂອເລີຍເນາະ. ມັນກໍບໍ່ໄດ້ຍາກນະ. ເບິ່ງໃຫ້ຈົບເດີ ຖ້າເບິ່ງບໍ່ຈົບຈະເຮັດບໍ່ເປັນເນາະ. ເບິ່ງຄລິບໃຫ້ຈົບເດີ ຖ້າເບິ່ງຄລິບບໍ່ຈົບມັນຈະເຮັດບໍ່ໄດ້ເນາະ. ຜ່ານເນາະ ຕ້ອງເບິ່ງຄລິບໃຫ້ຈົບເດີ ຖ້າເບິ່ງຄລິບບໍ່ຈົບຈະເຮັດບໍ່ຜ່ານເດີ ເບິ່ງລະອຽດເລີຍເນາະ. ຂໍຂອບໃຈ ຢ່າລືມກົດໄລ ກົດແຊໃຫ້ແດ່ເດີ ກົດຕິດຕາມໃຫ້ແດ່ເດີ.